ພີ່ນ້ອງມີຄົນຄິດຄືຂ້ອຍຢູ່ບໍ່? ສ່ວນຕົວຂ້ອຍເດີ ຂ້ອຍຄິດວ່າຜູ້ຍິງນີ້ເຂົາຈະໃຊ້ເງິນເປັນກວ່າຜູ້ຊາຍເຮົາເດ້ເນາະ, ໃຊ້ເງິນເປັນກວ່າຜູ້ຊາຍເຮົາຫຼາຍເທົ່າວ່າຊັ້ນຊະ. ໂດຍສະເພາະຜູ້ຍິງທີ່ແບບວ່າມີຜົວແລ້ວຈັ່ງຊີ້ ເຂົາຈະໃຊ້ເງິນແບບຄຸ້ມຄ່າທີ່ສຸດເນາະ. ເງິນທີ່ຈະອອກຈາກມືເຂົາທຸກກີບທຸກອັດນີ້ ເຂົາຕ້ອງຄິດຄັກຄິດແນ່ເນາະວ່າມັນຊິເກີດປະໂຫຍດສູງສຸດໃຫ້ແກ່ເຂົາແລ້ວ ເຂົາຈຶ່ງປ່ອຍເງິນຊຸມນັ້ນອອກມາເນາະ. ຕົວຢ່າງວ່າເມຍຂ້ອຍນີ້ເຫັນບໍ່? ຄືເມຍຂ້ອຍນີ້ໃຫ້ເງິນຂ້ອຍໄປກິນເຂົ້າແຕ່ລະມື້ເນາະ, ສົມມຸດວ່າຂ້ອຍໄປເຮັດວຽກຈັ່ງຊີ້ ເມຍໃຫ້ເງິນໄປກິນເຂົ້າແຕ່ລະມື້ ໄປກິນເຂົ້າທ່ຽງນີ້ ກິນເຂົ້າປຽກຕ່າງໆນີ້ແຫຼະ ມື້ໜຶ່ງເມຍຈະໃຫ້ຢູ່ 30,000 ກີບ. ແຕ່ວ່າເຂົ້າປຽກນີ້ມັນຖ້ວຍໜຶ່ງ 35,000 ກີບແລ້ວ ມັນບໍ່ພໍແຫຼະເນາະ, ຄັນຊິເວົ້າແລ້ວມັນກໍບໍ່ພໍແຫຼະ. ແຕ່ວ່າພໍຫຼືບໍ່ພໍກໍຕ້ອງໃຫ້ມັນພໍສຳລັບເຂົາເນາະ. ບາດນີ້ພາຍຫຼັງທີ່ແບບວ່າເຮົາກິນເຂົ້າປຽກ ເຮົາອີ່ສັງແລ້ວໝົດແລ້ວ ເຮົາຊິເມືອແລ້ວ ມໍຊິຮອດໂມງເມືອແລ້ວ ເຂົາຈະໂທມາຫາເຮົາອີກເດ້ ເມຍເນາະ ຈະໂທມາຫາເຮົາອີກວ່າ ເອີ ເງິນໂຕເຫຼືອຫັ້ນ ຊື້ນັ້ນຊື້ນີ້ ຊື້ປາແດກ ຊື້ນ້ຳປາ ຊື້ເກືອເມືອແດ່ເດີ. ພຸ້ນໃດ໋ ເງິນໃຫ້ເຮົາບໍ່ພໍຢູ່ແລ້ວນີ້ນະ ຍັງວ່າຄັນມັນເຫຼືອຫັ້ນ ຊື້ນັ້ນຊື້ນີ້ເມືອໃຫ້ເພິ່ນອີກ ສັ່ງຊື້ເຄື່ອງອີກ. ຂ້ອຍກໍບໍ່ຈັກຊິວ່າເນາະ. ແຕ່ວ່າທີ່ພີກໄປກວ່ານັ້ນກໍຄື ເຮົາບັດເຊື່ອມີເງິນຊື້ເມືອໃຫ້ເຂົາອີ່ຫຼີນີ້ຕິນີ້ ເຂົາຮູ້ໄດ້ຈັ່ງໃດວ່າເຮົາເຊື່ອເງິນ.